ສະບາຍດີ. ເຮົາມາເບິ່ງນັ້ນນະ ເຂົ້າໃຈລະ. ເຮືອນ ທາງໜ້າເຮືອນ ໃສ່ເປັນຕະປູຈົບ ສຳເລັດ. ແຍກແອຕ່າງຫາກ ແລ້ວກໍແຍກຄົວແຍກຫ້ອງຕ່າງຫາກເນາະ ແລ້ວມີກັນດູດໃຫ້. ເຮົາຈະແມ່ນໃສ່ແບບນີ້ເລີຍ ຄັນຜູ້ໃດຢາກໃສ່ກໍໃສ່ເລີຍເນາະ. ນີ້ຈະເປັນປະຕູສຳເລັດຮູບກັນ. ອັນນີ້ເປັນຫຼັງບ້ານ ເປັນຫ້ອງຄົວ ເຂົ້າໃຈຄົວ. ນີ້ຄືເປັນລະແນງເນາະ ປະຕູຫຼັງບ້ານ.